ບາດນີ້ ຢູເຄຣນນີ້ມີປະສົບການແນວໃດ? ປາບຊາຮິດ ອາວຸດໃຫຍ່ໃຊ້ຫຍັງ? ໃຊ້ປາຕຣິອອດ ໃຊ້ອາວຸດອື່ນໆ ຍິງຈະຫຼວດແນວອື່ນ. ແຕ່ວ່າສຳລັບຊາຮິດນີ້ນະ ຂອງຣັດເຊຍເອົາມາໃຫ້ນີ້ນະ ຢູເຄຣນປາບໄດ້ ປາບງ່າຍ. ອາເມລິກາຊິເອົາເຮລິຄອບເຕີໄປຈອບຍິງກໍບໍ່ໄຫວ. ເຈົ້າຂຶ້ນໄປຈັກຊົ່ວໂມງເຮລິຄອບເຕີ? ເຈົ້າຂຶ້ນໄປບິນໃນອາກາດນັ້ນ ຊົ່ວໂມງໜຶ່ງເຈົ້າກໍລົງມາແລ້ວ. ແຕ່ວ່າຢູເຄຣນນີ້ 24 ຊົ່ວໂມງປົກປ້ອງທ້ອງຟ້າ. ນັ່ງຈອບຢູ່ 24 ຊົ່ວໂມງ. ໃຊ້ຫຍັງຈອບ? ໃຊ້ AI ຈອບ. ບິນມາ AI ສົ່ງຂຶ້ນໄປໂລດ ຕວດຂຶ້ນໄປໂລດ. ມີຄົນຢູ່ດອກຄຸມມັນນະ ແຕ່ວ່າແມ່ນ AI ທັງໝົດ. AI ມັນດີເທັກ ມັນເຫັນວ່າ ມັນເຫັນວ່າອັນນັ້ນ ອັນຕະລາຍມາແລ້ວ ມັນຂຶ້ນໄປຈັດການເອງ. ກົດປຸ່ມຂຶ້ນໂລດ ຂຶ້ນໄປຕຳມາໂລດ ຕົກແຫວມລົງມາໂລດ. ນັ້ນ ທັງໝົດນີ້ ປະເທດແຖວ UAE ແຖວຊາອຸດີອາຣາເບຍ ເຊັນສັນຍາກັບຢູເຄຣນຢ່າງໃຫຍ່ ເລື່ອງຄວາມໝັ້ນຄົງ ເລື່ອງການຮ່ວມມື. ຢູເຄຣນຕື່ນເຕັ້ນ ຕື່ນເຕັ້ນເປັນພະເອກ ໄດ້ຮັບຕ້ອນຢ່າງສົມກຽດ ເຊເລັນສກີຢ່າງສົມກຽດ. ພໍ່ໃຫຍ່ທຳຢາກຈາລູຊີໜ້ອຍໜຶ່ງເດ້ ເພາະວ່າພໍ່ໃຫຍ່ທຳ ສະບາຍດີສົມຄິດ ເພາະວ່າ ເຈດີແວນຫັ້ນໄດ້ປະໝາດເຊເລັນສກີມາແລ້ວ ຍົວະໃຫ້ພໍ່ໃຫຍ່ທຳນີ້ຫຼົງທາງນະ. ເຈດີແວນຜິດພາດຕອນນັ້ນນະ. ດັ່ງນັ້ນ ແຕ່ຂ້າຍຫັນມາເຈດີແວນນີ້ເຫງົາເລີຍນະ. ບໍ່ຄ່ອຍມີໜ້າມີຕາ ບໍ່ຄ່ອຍມີບົດບາດອີ່ຫຍັງໃດ ເຈດີແວນນີ້ ເຫງົາເລີຍນະ. ເພາະວ່າຜິດພາດການເມືອງ ຍົວະໃຫ້ພໍ່ໃຫຍ່ທຳຜິດກັບອັນເຊເລັນສກີຄາວນັ້ນ ເດີນໝາກຜິດ. ໄປບໍ່ສ້າງຍ່າງບໍ່ງາມ ເພິ່ນວ່າ ເຈດີແວນເສຍທ່າເດ້. ລະມາບາດນີ້ ຢູເຄຣນນີ້ ເກືອບວ່າຊິບໍ່ງໍອາເມລິກາພຸ້ນໃດ໋ພີ່ນ້ອງ. ເກືອບວ່າຊິບໍ່ງໍອາເມລິກາພຸ້ນໃດ໋ ຢູເຄຣນຕອນນີ້ນະ. ເພາະວ່າປູຕິນນີ້ໄປບໍ່ລອດແລ້ວ. ສະວາ ລີຣັງ ເຊກອມ ແອງໂຕໂຣ Les États-Unis lui ont assommé d'un coup de marteau et ensuite laissé leur grand allié se partager le butin et la viande. ໝາຍຄວາມວ່າ ພວກອັນທີ່ເຂົາຫຼິ້ນກັບກະທິງຫັ້ນນະ ກັບງົວກະທິງຫັ້ນນະ ມັນໂຫດນະ ເອົາຄ້ອນສັດຫົວມັນຕາຍລົງແລ້ວ ກໍພວກອັນຢູໂຣບກໍມາປັນອັນງົວກະທິງກິນແຫຼະເນາະ ມາແບ່ງຜົນປະໂຫຍດປະມານນັ້ນເນາະ. ແຕ່ວ່າເລື່ອງນີ້ໝາຍຄວາມວ່າອາເມລິກາເປັນພະເອກ ກັບອິດສະຣາແອນເປັນພະເອກ. ທຸກສິ່ງທຸກຢ່າງ ອາວຸດເຣດາຂອງຈີນ ຂອງຣັດເຊຍທີ່ໂຄສະນາຊວນເຊື່ອວ່າດີແທ້ດີວ່າຫັ້ນນະ ເຣດາ ລູກສອນໄຟຍິງຍົນ ດີແທ້ດີວ່າ. ແຕ່ວ່າອາເມລິກາເຮັດສອງຄັ້ງ ສາມຄັ້ງ ຢູເຄຣນເຮັດອີກ ຢູເຄຣນຍ່ອງເຣດາຂອງຣັດເຊຍໝຸ່ນອຸ້ຍ ຕ້ານຢູເຄຣນບໍ່ໄດ້. ມາທາງຕາເວັນອອກກາງ ອາເມລິກາກັບອິດສະຣາແອນຍ່ອງອີກ ບໍ່ມີປະສິດທິຜົນເລີຍ ເຣດານະ ຕາຍເບິດ ໝຸ່ນອຸ້ຍ ຂອງຈີນກັບຂອງຣັດເຊຍ ຂາຍບໍ່ອອກແທ້ໆບາດນີ້. ປະເທດໄທກໍໄດ້ຊື້ມານຳເຂົາຢູ່ບໍ? ປະເທດໃດຊື້ມານີ້ຄືຊິເສຍໃຈແຫຼະ ຄືຊິຢາກຂາຍຖິ້ມແຫຼະ ອັນເຣດາອັນນັ້ນນະ ຈັບບໍ່ໄດ້. ອັນທີສາມກໍເຮັດຢູ່ໃສ? ເວເນຊູເອລາ ໝຸ່ນເຍາະ ເຣດາຂອງຈີນກັບຣັດເຊຍ. ໂລກທັງໂລກຮູ້ຈັກວ່າຂອງຈີນກັບຂອງຣັດເຊຍນີ້ ໃຊ້ການບໍ່ໄດ້ແລ້ວດຽວນີ້ ມັນໃຊ້ການບໍ່ໄດ້. ຄົນທີ່ຊື້ໄປນັ້ນກໍເສຍໃຈ ເສຍໃຈ. ຊື້ເຣດາຂອງຈີນກັບຂອງຣັດເຊຍໄປ ບໍ່ສາມາດຄຸ້ມຄອງຫຍັງໄດ້. ມີເຣດາຈີນກັບຣັດເຊຍຕັ້ງເປັນຫຼາຍໆ ເປັນສີ່ຫ້າສິບ ເປັນຮ້ອຍ ສຳລັບປົກປ້ອງປະເທດອີຣານ ແຕ່ລະເມືອງ ແຕ່ລະເມືອງ. ແຕ່ສຸດທ້າຍ ຜູ້ນຳອີຣານຕ້ອງຖືກສັງຫານແບບສັງຫານໂຫດ ດ້ວຍເຈແດມລູກດຽວ ສອງລູກ ໝຸ່ນອຸ້ຍ. ສັງເຫວີຍຊີວິດໄປ 40-50 ສົບບາດດຽວ. ນີ້ ແມ່ນບໍ່ພຸດອະ? ສະນັ້ນພີ່ນ້ອງ ພວກຢູໂຣບກໍຖືກ ຄິດວ່າໂດນັລ ທຣຳຊິຖອນ ໄປຂໍອະນຸຍາດໂອນຸຍ ໄປຂໍອະນຸຍາດສະຫະປະຊາຊາດ ຊິເຂົ້າໄປປ້ອງກັນນັ້ນ ແຕ່ທີ່ຈິງແລ້ວ ພໍ່ໃຫຍ່ທຣຳສັບຂາຫຼອກຊື່ໆ ພີ່ນ້ອງ. ພໍ່ໃຫຍ່ທຣຳສັບຂາຫຼອກ ປ່ອຍຮອມຸດໃຫ້ພວກເພິ່ນເຂົ້າໄປ ແຕ່ພໍ່ໃຫຍ່ທຣຳນັ້ນຊິມານັ່ງເບິ່ງໄດ໋ບາດນີ້ ແລ້ວກະຢູ່ໃນຫັ້ນແຫຼະ ຢູ່ໃນຫັ້ນແຫຼະ ເຊັນຄອມເຂົາຢູ່ໃນຫັ້ນແຫຼະ. ນີ້ ແມ່ນໃຜຊະນະໃນເກມນີ້ນະ? ພໍ່ໃຫຍ່ທຣຳກໍຊະນະຄືເກົ່າ. 30 ປະເທດແລ່ນເຂົ້າໄປເອງ. ອັນຕອນໄປຂໍຮ້ອງຫັ້ນນະ ມາໂກ ຣູບິໂອໄປຂໍນະ ຊ່ອຍແດ່ ເຂົ້າມາພ້ອມນີ້ ມາພ້ອມກັນນີ້ເນາະ ບໍ່ແມ່ນສົງຄາມຂ້ອຍ Ce n'est pas ma guerre. It's not my war. ໄດ໋ ພວກຢູໂຣບເວົ້າໄດ໋. ບາດນີ້ແລ່ນຕາຍເຂົ້າໄປຊິໄປເຮັດສົງຄາມ ຂໍໃບອະນຸຍາດໄປເຮັດບາດນີ້. ຕອນສົງຄາມມັນແລ້ວໄປແລ້ວ ມັນຊິຈົບໄປແລ້ວ ອີຣານອ່ອນແອໄປເບິດແລ້ວ ຣາດາກໍບໍ່ມີແລ້ວ. ນີ້ ເຂົາເຫັນແລ້ວບໍ່ບາດນີ້ຄວາມຈິງ? ແຕ່ວ່າຢູເຄຣນເປັນພະເອກເດີ. ແມ່ນແຫຼະ ລະຄອນ ເປັນລະຄອນ. ດັ່ງນັ້ນ ພໍ່ໃຫຍ່ທຣຳເຂົາມີແຜນການຊັດເຈນ ລາວກໍເວົ້າແລ້ວ. ຂ້າພະເຈົ້າວ່າມັນຊິຈົບໃນທິດນີ້ຫຼືທິດໜ້າ ມັນຈົບແລ້ວດຽວນີ້ນະ. ເພາະວ່າອີຣານບໍ່ມີແລ້ວ ຈົບແລ້ວ. ມີແຕ່ວ່າຊິລ່າໃຫ້ມັນໝົດແບບໃດ ຊິເອົາຫຍັງເທົ່ານັ້ນຊື່ໆ. ແຕ່ອີຣານສູ້ຄືນນະ ມັນບໍ່ມີແລ້ວ. ເປັນຫຍັງເຈົ້າວ່າມັນບໍ່ມີ? ເຈົ້າໄປເບິ່ງອາປາເຊ ກັບເຈົ້າໄປເບິ່ງອັນເອເທນພຸ້ນບິນເຂົ້າໄປ. ອາປາເຊນີ້ບິນເຂົ້າໄປຈຶ່ງແລ້ວກໍລົງ ລົງແລ້ວກໍທະຫານເຂົ້າໄປ ຍິງຫາຍິງເອົາລົດຖັງເຂົ້າໄປ ເບິດແລ້ວ. ອີຣານສູ້ບໍ່ໄດ້ແລ້ວ. ແຕ່ວ່າເຂົາບໍ່ເຮັດແບບໄປຢູ່ໃດ ບໍ່ເຮັດແບບອີຣັກໃດ ເຂົ້າໄປຢູ່ນະ ເຂົ້າໄປເພື່ອວ່າເອົາພວກທີ່ວ່າເຂົ້າໄປປົກຄອງນີ້ນະ ພວກອີຣານເສລີນີ້ນະ ອີຣານເສລີນີ້ສູ້ເຂົ້າໄປ ສູ້ເຂົ້າໄປນຳອາເມລິການີ້ແຫຼະ ແລ້ວກັບພວກເຄີດພວກຫຍັງເຂົ້າໄປນະ ເຂົາເຂົ້າໄປຢູ່ພາຍໃນເບິດແລ້ວ ມີແຕ່ຊິປະຕິວັດລົ້ມລົງ. ແລ້ວກໍເຈລະຈາກັບໃຜ? ເຈລະຈາກັບນາຍພົນ ນາຍພົນກອງທັບຂອງອີຣານນັ້ນ ປ່ຽນຂ້າງ ປ່ຽນຂ້າງຈະຮ່ວມມືກັບອາເມລິກາເພື່ອເອົາໂຕລອດ ເພື່ອຄອບຄົວ ເພື່ອລູກເມຍ ແລະ ຊິຈັບພວກ ICG ຊິຈັບພວກທະຫານອີຣານຫົວຮຸນແຮງນັ້ນນະ ຊິຈັດການພວກທະຫານອີຣານຫົວຮຸນແຮງນັ້ນ ເພື່ອຮ່ວມມືກັບອາເມລິກາ ຮ່ວມມືກັບອິດສະຣາແອນ ພັດທະນາພູມິພາກ ແລະ ຮ່ວມມືກັບ UAE ຮ່ວມມືກັບໂຄເວດ ກາຕາ ແລະ ຊາອຸດີອາຣາເບຍ ເປັນພັນທະມິດໃໝ່ໃນຕາເວັນອອກກາງ. ໝົດແລ້ວ ໝົດແລ້ວລະບອບຜ້າພັນຫົວນັ້ນ ລະບອບສາສະໜາຫົວຮຸນແຮງຫັ້ນນະ ລະບອບອາຍາໂຕລາຫັ້ນນະ ໝົດແລ້ວ. ມັນໝົດແລ້ວ ຈົບແລ້ວນາຍ ຈົບແລ້ວ. ນາຍພົນໄປບອກວ່າ ຈົບແລ້ວນາຍ ເຈົ້າສັ່ງຂ້ອຍບໍ່ໄດ້ດອກ ເຈົ້າເປັນລູກອີຕາ ອາຍາໂຕລາໂຄເມນີຫັ້ນ ກໍບາດເຈັບຊິຕາຍແລ້ວ ຊິມາສັ່ງການຂ້ອຍ ໃຫ້ຫຼັບຫູຫຼັບຕາ ພາລູກພາເມຍ ພາຄອບພາຄົວຂ້ອຍ ໄປສ່ຽງໄພກັບສົງຄາມອາເມລິກາ ໃຫ້ເຂົາມາຖິ້ມລະເບີດໃສ່ຄອບຄົວຂ້ອຍນີ້ ບໍ່. ນາຍພົນຕິດຕໍ່ຫາອາເມລິກາທັນທີ ເມຍຂ້ອຍຢູ່ນີ້ ລູກຂ້ອຍຢູ່ນີ້ ເຮືອນຂ້ອຍຢູ່ນີ້ ເຈົ້າຕ້ອງຄຸ້ມຄອງຂ້ອຍ ບໍ່ໃຫ້ຖິ້ມລະເບີດມາໃສ່ຂ້ອຍ ແລ້ວຂ້ອຍຊິຊີ້ເປົ້າໃຫ້ ຂ້ອຍຊິຊີ້ເປົ້າໃຫ້ພວກອາຍາໂຕລາກັບພວກ ICG ມັນຢູ່ໝ່ອງໃດ ຂົວໂຕໃດ ຖ້ຳໂຕໃດ ເຮືອນໂຕໃດມັນໄປນອນ ບອກເບິດ. ທະຫານ ICG ບອກ ທະຫານອັນນັ້ນນະ ນາຍພົນອີຣານກອງທັບຫັ້ນນະບອກ. ດັ່ງນັ້ນພວກນັ້ນບໍ່ຕາຍ ພວກນັ້ນປ່ຽນຂ້າງ ມີແຕ່ທະຫານພວກທີ່ວ່າລູກນ້ອງອາຍາໂຕລາຫັ້ນອອກມາຕາຍ. ນີ້ແຫຼະ ອີຣານກຳລັງຢູ່ໃນຈັງຫວະນີ້ ກຳລັງຍາດແຍ່ງພາຍໃນ ກຳລັງຂັດແຍ່ງພາຍໃນ. ໂດນັລ ທຣຳກໍຫຼິ້ນເກມ ນີ້ ຫຼິ້ນເກມ. ດັ່ງນັ້ນພີ່ນ້ອງ ຂ່າວກໍມາໃນ ໃນແບບນີ້ ໃນຕອນນີ້ ໃນມື້ນີ້ ເປັນຂ່າວທີ່ວ່າຈະເຫັນຕາເວັນອອກກາງນັ້ນ ອາດຈະມີບັນຫາຢູ່ໜ້ອຍໜຶ່ງ. ຮູຕີເປັນສັດຕູຂອງປະເທດໃດ? ປະເທດຂອງ UAE ເປັນສັດຕູຂອງຊາອຸດີອາຣາເບຍ ແລ້ວພ້ອມດຽວກັນນັ້ນ ເປັນສັດຕູຂອງຝຣັ່ງເສດຄືກັນ ເປັນສັດຕູຂອງການາດາຄືກັນ ພວກນີ້ ເພາະວ່າຜົນປະໂຫຍດຂອງພວກນັ້ນຢູ່ຫັ້ນ. ດັ່ງນັ້ນ 30 ປະເທດນີ້ຈະຕ້ອງຈັດການກັບຮູຕີ ຈະຕ້ອງຈັດການກັບເສດເຫຼືອຂອງຮອມຸສນັ້ນ. ນີ້ ມັນມາຢູ່ໃນຈັງຫວະນີ້ເດີພີ່ນ້ອງເດີ ໃນຈັງຫວະນີ້ແຫຼະ. ເປັນຈັ່ງໃດ ນອນກັນເບິດແລ້ວບໍ? ຄືມາມິດແທ້ໆ. ກໍຕົກຢູ່ໃນເກມນີ້. ຝຣັ່ງກໍບໍ່ໄດ້ກ້າເສຍຫຍັງຫຼາຍດອກ ກໍໄປນຳຂະບວນ 30 ປະເທດນີ້ແຫຼະ. ເຮົາກໍຖ້າເບິ່ງຕໍ່ໄປ. ອາເມລິກາເຂົາບໍ່ຕີງູໃຫ້ກາກິນເດ້ພີ່ນ້ອງ. ເຈົ້າຊິໄປອ່ານກິນຕອນຫຼັງອາເມລິກາຖອນໄປ ບໍ່ມີ ເຂົາບໍ່ຖອນຈັກເທື່ອ. ອາເມລິກາຍິ່ງຈະຝັງຫຼັກລົງແໜ້ນຢູ່ໃນຫັ້ນ. ຢູເຄຣນ ອາເມລິກາຈະຝັງຫຼັກ ອິດສະຣາແອນລວມມືກັນຢູ່ຫັ້ນ. ສາມປະເທດນີ້ ອິດສະຣາແອນກໍຕ້ອງການນັ້ນນະ ຕ້ອງການຢູເຄຣນແລ້ວເດ້ບາດນີ້. ເຊເລັນສກີເປັນຢິວ ເວົ້າພາສາຢິວເປັນເດ້ ເຊເລັນສກີເດ້. ພໍ່ແມ່ເປັນ ແມ່ລາວເປັນຢິວເດ້ ລາວເວົ້າພາສາຢິວເປັນເດ້. ດັ່ງນັ້ນ ເຊເລັນສກີເປັນພະເອກຄືຂ້າພະເຈົ້າວ່ານັ້ນແຫຼະ ເປັນນັກຊ່ຽວຊານດ້ານການທູດ ດ້ານການລັອບບີ້ ດ້ານການຕໍ່ສູ້ດິບໂລມາຕິກ ດ້ານສົງຄາມເທັກນິກ. ເມືອເຊຍທອງລຸນບໍ? ໃນຕອນນີ້ແກ້ໄຂບໍ່ຕົກຫຍັງຈັກຢ່າງ ໜ້າລ້າຕາຕາຍ ແກ້ໄຂຍັງບໍ່ຕົກຫຍັງຈັກຢ່າງ. ຂອບໃຈນ້ອງທະນາພອນທີ່ຖາມມາ. ທອງລຸນດຽວນີ້ບໍ່ແມ່ນລັດຖະບານແລ້ວ ແມ່ນຄອບຄົວຄຳໄຕປົກຄອງ. ຄອບຄົວໄກສອນກໍບໍ່ມີແລ້ວ ເຕະອອກໄປແລ້ວ ບໍ່ໄດ້ເປັນປະທານປະເທດ ບໍ່ໄດ້ເປັນ. ທອງລຸນເປັນ ຄຳໄຕຍົກທອງລຸນເປັນຄືເກົ່າ. ສາມອ້າຍນ້ອງເຂົາເຂົ້າມາຄຸມ ປະທານສະພາກໍແມ່ນນ້ອງຫຼ້າຂອງອີວຽງທອງມາເປັນ ຮອງປະທານປະເທດກໍແມ່ນອີວຽງທອງເປັນ ນາຍົກກໍແມ່ນບັກສອນໄຊເປັນ. ອັນນີ້ແມ່ນຕະກຸນຄຳໄຕປົກຄອງປະເທດ. ບັກທອງລຸນກໍເປັນຫຸ້ນເຊີດເສີຍໆ. ດັ່ງນັ້ນເຮົາພາກັນຖີບມັນລົງໄວໆ ພວກນີ້ເທົ່ານັ້ນ. ພາກັນຖີບມັນລົງໄວໆ ເປັນໃຈກັນທັງໝົດ ທົ່ວໂລກເດີພີ່ນ້ອງເດີ ທົ່ວໂລກ. ດຽວນີ້ຕະກຸນຄຳໄຕນັ້ນຍຶດອຳນາດພີ່ນ້ອງ. ການປະຕິວັດກໍບໍ່ສົນ ປະໂຫຍດສ່ວນຕົນດີກ່ອນ. ນີ້ແຫຼະພີ່ນ້ອງ ມັນເປັນແບບນັ້ນ. ດັ່ງນັ້ນຄອບຄົວນີ້ ເຂົາຮ້ອງວ່າທຸລະກິດຄອບຄົວ ປະໂຫຍດຄອບຄົວ. ມັນເປັນແບບນັ້ນ. ເອົານ້ອງຊາຍມາກຳ ມັນເປັນແບບນັ້ນ. ຊື່ຫຍັງແຫຼະນ້ອງຊາຍນະ? ບັກນັ້ນມາກຳ ກຳສະພາໃດ ເປັນປະທານສະພາໃດ. ເອົານ້ອງຊາຍມາເປັນປະທານສະພາກໍຄຸມໝົດແຫຼະ. ປະທານສະພາ ປະທານປະເທດ ຮອງປະທານປະເທດ ນາຍົກ ແມ່ນຄອບຄົວຄຳໄຕເບິດ. ອັນນັ້ນມັນຈະເປັນບ້າຢູ່ດຽວນີ້ນະ ມັນເປັນບ້າຂຶ້ນສະໝອງ ຢາກຍົກເມືອງປາກເຊເປັນເມືອງຄຳໄຕສີທັນດອນ. ຄັນຜູ້ໃດໄປໃສກໍຊິໄປຫາບັກຄຳໄຕເບິດ ໄປຢຽບຫົວບັກຄຳໄຕຢູ່ຫັ້ນແຫຼະ. ເຂົາໄປຢຽບຄຳໄຕສີທັນດອນ ເຂົາໄປຢຽບປາກເຊນະ. ຄັນຕັ້ງຄຳຖາມວ່າຊິຈະໄປໃສ? ຊິໄປຢຽບຄຳໄຕສີທັນດອນ. ເອົາ ກໍແມ່ນລະ ໄປຢຽບເມືອງປາກເຊ. ເຢັນສະບາຍຊາວນາບໍ່ທອນ. ແມ່ນແລ້ວ ມັນແມ່ນໂຈນ ນ້ອງທະນາພອນ ໄອ້ໂຈນ.